ນີ້. ສຸກບໍ່ລະ? ຍັງ ຖ່າຍສຸກກ່ອນ ໃຈເຢັນໆ. ໃຊ້ເບິ່ງ ໃຊ້ສູດໃດມື້ກີ້ນີ້ ເອົາໃໝ່ເບິ່ງດູ. ແທກນ້ຳ ແທກນ້ຳ. ໂດຍ. ວັດລະດັບມັນບໍ່? ໂດຍ. ກໍມີແຕ່ວ່ານີ້ແຫຼ້ວ ໂຈໝອກນີ້ ຄັນເຈົ້າຊິປົບຄວັນປົບເມື່ອຍຫຍັງ ອ້າຍວ່າ ນີ້ ນີ້ ມາຕັ້ງໄວ້ນີ້ ນີ້ ເອົາຈົກໃສ່ບາດນີ້ ນີ້ ໂອ້ຍ ເນາະ ກໍສະໝັກຄັກແຄ້ນແລ້ວເນາະ. ອ້າວ ອັນນີ້ກໍສະບາຍເນາະ. ອ້າວ ມັນຊິຍາກຫຍັງ ໃຄກວ່າເຈົ້າຊິໜີວົນອ້ອມ ອ້ອມໄປອ້ອມມາເຕະໂດນພື້ນນັ້ນ ໝໍ້ເຂົ້າຄ່ຳນະ ບໍ່ແຮງ. ແມ່ນ ຂ້ອຍເຫັນແມ່ຂ້ອຍແບບ ລາວແບບ ເຂົາເອີ້ນວ່າແນວໃດ ແບບຄົວແບບນີ້ບໍ່ ແຕ່ແມ່ຂ້ອຍເຮັດແບບນີ້ ແລ້ວຂ້ອຍເຮັດຕາມ. ແມ່ຂ້ອຍບອກວ່າເປັນຫຍັງເຮັດແບບນັ້ນ ຂ້ອຍບອກວ່າເຮັດຄືແມ່ເຮັດ ແມ່ຂ້ອຍກໍເລີຍບອກວ່າແບບນັ້ນນະ ຂ້ອຍຮູ້ສຶກວ່າມັນເຈັບ ເຈັບຫຼັງ ເຈັບຫຼັງ ຂ້ອຍກໍເລີຍເຮັດແບບນີ້ ບໍ່ຢາກກົ້ມ ກົ້ມໄປມາ ຂ້ອຍຄິດວ່າ ອໍ ຂ້ອຍຄິດ ກໍມີແຕ່ສັງກະສີນັ້ນແຫຼະ ແບບເຮົາບໍ່ມີເງິນ ແລ້ວເຮົາໄປຢືມເງິນເພິ່ນປະມານ 2 ລ້ານບໍ. ຕົວນີ້ບໍ ຕົວມຸງນີ້ບໍ? ໂດຍ ແຕ່ກໍຍັງຄາຢູ່ຈົນຮອດຊຸມື້ນີ້. ຢືມເງິນໃຜລະ? ຢືມເງິນຂອງຍາດ. ເອົາ ພີ່ນ້ອງ ມາຕໍ່ກັນອີກຮອບໜຶ່ງເນາະ ເວົ້າເຖິງເລື່ອງເສົາ ພີ່ນ້ອງເອີຍ ເສົາເຮືອນນ້ອງປັອບເນາະ. ເມື່ອເຊົ້ານີ້ກໍມາ ບໍ່ແມ່ນວ່າເຊົ້າດອກພີ່ນ້ອງເອີຍ ຊ່ວງທ່ຽງແລ້ວແຫຼະ ທ່ຽງຫາບ່າຍ ພໍດີມາຮອດຈອດເຖິງເນາະ. ກະ ນະ ຕອນນັ້ນກໍຍັງບໍ່ຮູ້ດອກພີ່ນ້ອງ ພໍດີເພິ່ນແລ່ນຂຶ້ນໄປສົ່ງໄມ້ເສັ້ນເຮືອນຂອງນ້ອງໃຈດີ ແລ້ວກໍເລີຍລົງມາພີ້ ອັນນະ ຂຶ້ນໄປສົ່ງພຸ້ນກ່ອນ ແລ້ວກໍເລີຍແກ່ເສົາລົງມາ. ທີ່ເພິ່ນເອົາມາຕອນນັ້ນກໍບໍ່ຮູ້ດອກວ່າເສົານີ້ມັນເປັນແນວໃດຫັ້ນນະພີ່ນ້ອງເອີຍ ແຕ່ວ່າທາງອ້າຍລາວກໍບໍ່ໄດ້ຍະ ແບບວ່າຖ້າວ່າມັນບໍ່ງາມ ເຮົາບໍ່ເອົາ ແລ້ວກໍແມ່ນແລ້ວຫັ້ນນະພີ່ນ້ອງ ເພາະວ່າມັນທັງນີ້ທັງນັ້ນເນາະ ການຊື້ການຂາຍຄືວ່າຫັ້ນແຫຼະ ແລ້ວກໍຢູ່ນຳເຮົາເນາະ ເພາະວ່າເຮົາກໍເປັນເຈົ້າຂອງເງິນ ເຮົາບໍ່ຊື້ກໍບໍ່ເປັນຫຍັງ ເພິ່ນເອົາມາ ແລ້ວບັດນີ້ລະເຮົາມາເຫັນເສົາລະມັນບໍ່ແຮັບປີ້ ມັນບໍ່ໂອເຄ ລະທີມງານເຮົາກໍເລີຍບໍ່ເອົາຈັ່ງຊີ້ນະພີ່ນ້ອງເນາະ. ກະພີ່ນ້ອງເພິ່ນອາດຈະໄດ້ເບິ່ງຄລິບບໍ່ຈົບບໍ່ພີ່ນ້ອງເອີຍ. ໂອ້ຍ ທີມງານຫຼາຍຄົນ ເສົາມັນບໍ່ງາມ ຊິຊື້ໄປເຮັດຫຍັງວ່າຊັ້ນເນາະ. ກະເຮົາເລືອກຢູ່ພີ່ນ້ອງເອີຍເນາະ ເລືອກຢູ່ ເລືອກເອົາໂຕມັນງາມຫັ້ນແຫຼະວ່າຊັ້ນຊະ. ໂຕນັ້ນລະແມ່ນກັບຄືນ ຕີກັບໂຕນັ້ນນະ ໃຫ້ເພິ່ນຫາມາໃໝ່ ໃຫ້ເພິ່ນຫາມາໃໝ່ ເພິ່ນໄດ້ມື້ໃດລະແມ່ນມື້ນັ້ນແຫຼະພີ່ນ້ອງເນາະ. ໃຫ້ເພິ່ນເອົາມາສົ່ງ ຍັງຂາດຢູ່ເຈັດເສົາ ເພາະວ່າທາງບ່າວບຸນສັ່ງມາເກົ້າເສົາ ເກົ້າຕົ້ນພີ່ນ້ອງເອີຍ. ກໍຖືວ່າໄດ້ມານອນຢູ່ນີ້ສອງເສົາແລ້ວເນາະ. ໂດຍ ຊິເຮັດເປັນອູ່ ເຮັດເປັນອູ່ ຜູກຊີ້ບໍ່? ອີກນີ້ເສົາໜຶ່ງ ພຸ້ນເສົາໜຶ່ງ. ໂດຍ. ວ່າແລ້ວເລີຍ ເວົ້າແຕ່ສົງສານແທ້. ໂອ້ຍ ໂຕກະເນາະ ເວົ້າແຕ່ຢາກຫົວແທ້. ນ້ອງປັອບສອງເສົາ. ໄດ້ແລ້ວບັດນີ້ເນາະ. ໂດຍ. ໄດ້ຊື້ໃໝ່ແບບນີ້ ເນາະ ປັອບສອງເສົາ. ໂດຍ. ບໍ່ວ່າເຮີ້ຍ ອົດເອົາ ເຫັນວ່າກໍໄດ້ເນາະ ມັນບໍ່ງາມແຫຼະ ແຕ່ອ້າຍກໍເລີຍບໍ່ໃຫ້. ຄືເຈົ້າຊິຊື້ບໍ່? ເອົາ ອ້າຍຖາມນີ້ ຄືເຈົ້ານີ້ຊິຊື້ຢູ່ບໍ່? ຈຳເປັນເງິນເຈົ້າເອງນະ. ແບບໃດ? ເສົາທີ່ເພິ່ນເອົາມານະ. ກະບໍ່ແຫຼະ. ຊິໄດ້ງາມ ເນາະ ເຮັດເຮືອນ ບໍ່ແມ່ນວ່າຊິເຮັດຫຼາຍເທື່ອ ເນາະ ເຮັດເທື່ອດຽວແລ້ວມັນຈົບເນາະ. ໂດຍ. ແມ່ນຄວາມ ມັນຕ້ອງແນວນັ້ນໃດ໋ ເພາະສະນັ້ນແຫຼະ ອົດໃຈລໍ. ໂດຍ. ຈັກໜ້ອຍ. ໂດຍ. ແລ້ວເພິ່ນໄດ້ມາແລ້ວກະຈັ່ງເອົາມາສົ່ງ. ໂດຍ. ເຮັດຫຍັງອັນນີ້ນະ? ຊິໜຶ້ງເຂົ້າ ຊິໜຶ້ງເຂົ້າ. ໂດຍ. ສະບາຍ ສະບາຍດີ ສະບາຍດີນ້ອງ. ໂດຍ. ບໍ່ໄດ້ເຂົ້າມາຫານ້ອງເພິ່ນກໍສອງມື້ພີ່ນ້ອງເອີຍ. ໂດຍ. ກໍຄິດວ່າຢູ່ໃສເນາະ ບ່າວຕູນຢູ່ບໍ່ມາຫາ ເມືອປະແລ້ວບໍ່ຈັກ. ມັນຄ່ຳແລ້ວກໍບວກ ໂດຍ ຝົນຕົກນຳແດ່ພີ່ນ້ອງ ແລ້ວບ່າວຕູນກໍເລີຍ ໂດຍ ບໍ່ໄດ້ເຂົ້າມາຊ້ຳ. ໂດຍ. ກະເມືອກະຊິມາບອກຢູ່ດອກ. ໂດຍ. ຄິດວ່າເມືອປະແລ້ວ ໂອ້ຍ ເມືອກໍບໍ່ບອກເນາະ. ຄຸຍແທ້ ຢູ່ໃສເດ້ ຂີ້ຄຸຍແທ້. ເຮົາກໍນັ່ງ ເມື່ອວານນີ້ກໍນັ່ງເບິ່ງຢູ່ໃສເດ້ ຄືບໍ່ມາເທື່ອ. ຄອຍທາງຢູ່ບໍ່? ເຫັນແຕ່ລຸງໜວດມາຜູ້ດຽວ. ຕົກແຕກຕົກແຕກ ແລ້ວກໍມີເບົາລີອີກເຂົ້າມາຕອນປະມານ 7 ໂມງກາຍບໍ? ວານນີ້ ຕົກໃຈ ຄິດວ່າເປັນຄົນພິການຄຽດ. ເຫັນໄຟໂຄມເພິ່ນບໍ່? ໂດຍ. ມາຄ່ຳມືດເດ້ລາວມານະ. ໂດຍ ເພິ່ນສ່ອງມານີ້ ຂ້ອຍກະນັ່ງຫຼິ້ນຢູ່ນຳໝູ່ຢູ່ນີ້ ນັ່ງຢູ່ດິນນີ້ ເພິ່ນເອົາໄຟສາຍສ່ອງມາ ຄິດວ່າໃຜເດ້ເນາະ ກະນັ່ງເບິ່ງແບບນີ້. ສ່ອງ ສ່ອງ ແຕ່ກະບໍ່ເຫັນ ເພາະວ່າໄຟມັນເຫຼື້ອມຕາແມ່ນບໍ່? ໄຟສ່ອງຕາ. ແມ່ນ. ແນມແມ່ນໃຜວ່າຕິ. ໂດຍ ກະບໍ່ເຫັນເທື່ອ ແລ້ວບັດນີ້ໄດ້ຍິນເພິ່ນເອີ້ນວ່າ ນ້ອງປັອບຢູ່ບໍ່? ໂອ້ຍ ແມ່ນລະ ອັນນີ້ແມ່ນແລ້ວ ຖືກຕ້ອງ ແລ້ວເພິ່ນຫົວອີກ. ຟັງສຽງຫົວບໍ່? ໂດຍ. ນັ້ນ ມາເລື້ອຍໆ ໄດ້ຍິນຢູ່ດອກສຽງຫົວລາວນຳບາດນີ້. ໂດຍ. ຊຸດກ່ອນແລ້ວກໍຝາກເຖິງຫັ້ນແຫຼະພີ່ນ້ອງ. ໂດຍ. ມາໄວ້ເດີເບົາລີເດີວ່າຊັ້ນ ຢາກຟັງສຽງຫົວວ່າຊັ້ນ. ໂດຍ. ຊ່ວງເບົາລີຢູ່ບ້ານເນາະ. ໂດຍ. ຝາກນຳຄລິບເບົາຕູນນີ້ແຫຼະພີ່ນ້ອງເອີຍ ພໍໄດ້ຟັງສຽງຫົວລາວ. ໂດຍ. ມີໃຜຄື? ຮະ? ມີໃຜຄືສຽງຫົວຄືລາວ? ບໍ່ມີ. ບໍ່ມີເນາະ. ໂດຍ. ເອກະລັກຂອງໃຜມັນເດ້ພີ່ນ້ອງ. ໂດຍ. ເລື່ອງໃນການຫົວນີ້ກໍໄດ້. ແມ່ນ. ເນາະ. ອ້າຍກໍມັກຫົວຢູ່ ແຕ່ວ່າອ້າຍບໍ່ໄດ້ຫົວແຮງຄືເພິ່ນ. ແຕ່ເບົາລີລະເອກະລັກລາວ. ຫົວ ເຮົາຈື່ໂລດສຽງຫົວຫັ້ນ. ແຕ່ວ່າໂດນຫົວຢູ່ ແຕ່ອາດຊິຫົວສຽງບໍ່ດັງຄືທາງເບົາລີ. ໂດຍ. ເບົາລີລາວກໍ ໂອ້ ຄັກເດ້ພີ່ນ້ອງເອີຍ. ຫົວເທື່ອໜຶ່ງນີ້ຖືວ່າຮຽບຮ້ອຍ ຮູ້ແລ້ວວ່າແມ່ນຜູ້ໃດຜູ້ໃດ. ແລ້ວກໍສຽງຫົວອ້າຍນີ້ກໍຈື່ຄືກັນ. ໄດ້ຄືກັນບໍ່? ຟັງໄດ້ຢູ່ບໍ່? ຈື່ຢູ່ບໍ່? ຈື່ ຄັນໄດ້ຍິນສຽງອ້າຍນີ້ຈື່ໂລດ. ເບົາຕູນ. ຄຳໄດ້ເອີ້ນແລ້ວມັນຮູ້ໂລດວ່າຕິ. ໂດຍ. ຈຳໄດ້ຢູ່ບໍ່ສຽງແຕ່ລະຄົນ? ໄດ້ ຈຳມາຍາມຄ່ຳໆນີ້. ຄັນເບົາສຽງກໍໄດ້ຢູ່. ແຕ່ວ່າອາດຊິບໍ່ໄດ້ຈື່ ມີແຕ່ອ້າຍກັບເບົາສຽງ ແລ້ວກໍເບົາຫຼີ. ເບົາບຸນວັນປ່າ ເບົາບຸນສາລະວັນ ອາຈານລາວຈຳໄດ້ຢູ່ບໍ່? ເບົາບຸນ ເບົາບຸນວັນປ່າ ຄ້າຍໆວ່າຈຳໄດ້ຢູ່ ແຕ່ວ່າອາດຊິບໍ່ໄດ້ ບໍ່ປານໃດ. ໂດຍ ແຕ່ວ່າຖ້າເປັນອ້າຍນີ້ກັບເບົາຫຼີນີ້ຖືວ່າ ເປະ ເປະ ຮຽບຮ້ອຍ ໄປໜຶ້ງເຂົ້າກ່ອນ. ຊີຣີຢູ່ພຸ້ນນະກໍຍັງຫົວໜ້ອຍໜຶ່ງກໍໄດ້ຍິນແລ້ວນະເນາະ. ໂດຍ ມັນຈຳແລ້ວນະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ນີ້ກໍເຮືອນນ້ອງເພິ່ນນີ້ກໍຍັງ ຊິເວົ້າແລ້ວກໍເລື່ອງງົບເລື່ອງຫຍັງນີ້ກໍຍັງຂາດຫຼາຍພີ່ນ້ອງເອີຍ. ໂດຍ ຂາດຫຼາຍສິ່ງຫຼາຍຢ່າງ. ໂດຍ ວ່າຊັ້ນຊະ ຖືວ່ານັບໜຶ່ງໃໝ່ເລີຍກໍວ່າໄດ້. ແມ່ນ. ເພາະວ່າມັນ ເຮືອນນ້ອງເພິ່ນກໍມັນ ເລື່ອງສອກເລື່ອງເສົາ ຫຼືວ່າໄມ້ຕອກຂອກຕາມັນກໍບໍ່ມີຄືເວົ້າຫັ້ນແຫຼະ. ໂດຍ. ຖືວ່ານັບ 1 ເຖິງ 10 ໃໝ່. ໂດຍ. ຈັ່ງໃດກໍຝາກນີ້ເດີພີ່ນ້ອງເດີເນາະ. ໂດຍ. ທາງສຳລັບເຂດນ້ອງປັອບ ຝາກຕິດຕາມແລ້ວຝາກໃຫ້ກຳລັງໃຈແດ່ເດີ. ພໍດີນ້ອງເພິ່ນກໍໄປຮ່ວມຍິນດີຂຶ້ນເຮືອນໃໝ່ນຳນ້ອງແຕງຈິງພີ່ນ້ອງເອີຍ. ໂດຍ ເນາະ ໄປນັ້ນກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍ. ນ້ອງເພິ່ນກໍໄປຮ່ວມນຳພີ່ນ້ອງເອີຍ. ໄປເຫັນແນວນັ້ນເປັນຈັ່ງໃດລະ? ເພິ່ນຍັງເຮັດບໍ່ແລ້ວເດ້ນະ. ເຫັນວ່າກໍດີໃຈ ແບບດີໃຈ ແລ້ວກໍຄິດໄວ້ວ່າ ຢາກໃຫ້ເຮົາມີມື້ນັ້ນນຳເດ້. ເຮົາກໍຄືຊິດີໃຈຄືກັບເພິ່ນມື້ນີ້ ເພາະວ່າຂະໜາດເຮົາເຫັນເພິ່ນໄດ້ຊື່ ເຮົາກໍຍັງດີໃຈປານນີ້ຫັ້ນ. ພູມໃຈນຳເນາະ. ແມ່ນ ດີໃຈ ແລ້ວກໍພູມໃຈນຳເພິ່ນ. ແມ່ນ. ເຮົາກໍຄິດວ່າຖ້າເປັນຂອງເຮົາອີ່ຫຼີ ເຮົາກໍຄືຊິດີໃຈຄືກັບເພິ່ນມື້ນີ້ ຄືກັນ ດີໃຈແຮງ. ໂດຍ. ເພາະວ່າບໍ່ມີໃຜບໍ່ດີໃຈດອກ ແບບເຮົາເກີດມາໃນຊີວິດໜຶ່ງ ແບບເຮົາຍັງບໍ່ເຄີຍມີເດ້. ແລ້ວພັດມື້ໃດມື້ໜຶ່ງແລ້ວເຮົາມີແບບຄືກັບຄົນອື່ນນຳແດ່ ເຮົາກໍຕ້ອງດີໃຈເປັນທຳມະດາ. ໂດຍ ແມ່ນແຫຼະ. ເອົາ ພາວະນາແຫຼະ ທາງອ້າຍກໍໄດ້ເນາະ. ໂດຍ. ຢາກໃຫ້ຄວາມຝັນຂອງນ້ອງເພິ່ນເປັນຈິງ ພີ່ນ້ອງເອີຍ. ທັງບ່າວຕູນກໍ ແລະ ໂດຍ ທີມງານກໍສຸດແຕ່ຊ່ອຍນ້ອງເພິ່ນ ພີ່ນ້ອງເອີຍ. ໂດຍ. ບາງ FC ບາງທ່ານເພິ່ນກໍວ່າ ໂອ້ຍ ທີມງານເປັນ 10 ວ່າຊັ້ນ. ໂດຍ. ຍັງບໍ່ມີງົບເຂົ້າມາເພີ່ມເຕີມຊ່ອຍເຫຼືອນ້ອງເພິ່ນວ່າຊັ້ນ. ໂດຍ. ຈັກຊິວ່າຈັ່ງໃດເດ້ພີ່ນ້ອງເອີຍ ບ່າວຕູນອະທິບາຍໃຫ້ບໍ່ຖືກເດ້ໂຕນີ້. ໂດຍ ເນາະ. ງົບມາແຕ່ໃສ ອ້າຍເພິ່ນກໍບໍ່ມີຄືກັນ. ມາຖ່າຍທຳໃຫ້ທາງ FC ເພິ່ນເບິ່ງ ແລ້ວກະທາງຜູ້ໃຫຍ່ໃຈດີເພິ່ນ ເນາະ ຖ້າຜູ້ໃດມີແບບຢາກເຮັດບຸນນຳກະໄດ້. ໂດຍ ແມ່ນບໍ່? ມີນ້ຳໃຈ ໃຈສັດທາເນາະ. ໂດຍ ຂ້ອຍກໍບໍ່ຮູ້ເວົ້ານຳແດ່. ໂດຍ ເພາະວ່າມັນກະທັງນີ້ທັງນັ້ນ ກະຄືເວົ້າຫັ້ນແຫຼະພີ່ນ້ອງເອີຍ. ໂດຍ ກັບບ່າວຕູນກະ ແລະທີມງານກໍເຂົ້າມາຢ້ຽມຢາມ ຫຼືວ່າຖ່າຍທຳໃຫ້ນ້ອງເພິ່ນ. ໂດຍ. ແລ້ວກະຜູ້ໃຫຍ່ FC ເພິ່ນເຫັນ. ໂດຍ. ກະທັງນີ້ແລະທັງນັ້ນກະຂຶ້ນຢູ່ກັບຜູ້ໃຫຍ່ນັ້ນແຫຼະເນາະ. ໂດຍ. ໂດຍ. ບໍ່ຕູນເວົ້າຈັ່ງຊີ້ຊະ. ໂດຍ. ຂຶ້ນຢູ່ກັບຜູ້ໃຫຍ່ບຸນວາສະໜາທັງເຈົ້ານັ້ນແຫຼະ. ໂດຍ. ຊິມີຕໍ່ຜູ້ໃຫຍ່ເພິ່ນຢູ່ບໍ່ ຊິໄດ້ຮັບການຊ່ວຍເຫຼືອຢູ່ບໍ່ພີ່ນ້ອງເນາະ. ກະຢາກສຸດແຕ່ຢາກໃຫ້ໄດ້ພີ່ນ້ອງ ບໍ່ຕູນກໍໄດ້ ໃຜໄດ້ບໍ່ຕູນກໍດີໃຈນຳ. ແຕ່ລະເຂດແຕ່ລະຄອບຄົວທີ່ເຮົາເຂົ້າໄປກໍຢາກໃຫ້ເພິ່ນມີຊີວິດທີ່ດີກວ່າເກົ່າຈັ່ງຊີ້ນະ. ເພິ່ນເຮັດຫຍັງເຮີ້ຍ? ໃຊ່ ເພິ່ນ ເຂົາລວມ. ວັນຫຍັງມື້ນີ້? ເປັນວັນພະຫັດ. ອ້າວ ເພິ່ນລວມຄູ່ມື້ບໍ່ລະ? ລວມວັນພະຫັດກັບວັນເສົາ ແລ້ວກໍມື້ວັນອາທິດຢູ່ເຮືອນ ລວມໝົດມື້. ອໍ ຄັກດີ ມໍ 1 ຫັ້ນນະເນາະ. ໂດຍ ແບບມັນດົນແລ້ວເດ້. ຈັກປີແລ້ວນີ້ ປາກບ້ຽວສະແງງຢູ່. ຕັ້ງແຕ່ພໍ່ຂ້ອຍຢູ່. ປາດໂທ້ ໂຫດອີ່ຫຼີພີ່ນ້ອງເອີຍ. ເບິ່ງກົ້ນມັນນະ. ເບິ່ງອ້າຍເບິ່ງນີ້. ເຫັນບໍ່? ເບິ່ງທາງໜ້າ ທາງໃນມັນນະ. ໂອ້ຍ ພີ່ນ້ອງ ໄປຊັງຄືຈັ່ງວ່າແຕກບຸ້ມຄັກແທ້ອັນນີ້. ໂດຍ. ມັນບໍ່ຊອດບໍ່ນ້ອງ? ຍັງ. ຍັງຢູ່. ໂດຍ. ໝໍ້ອັນນີ້ຕັ້ງແຕ່ພໍ່ເຈົ້າຍັງຢູ່ພຸ້ນບໍ່? ໂດຍ. ໂອ້ຍ ຊິເວົ້າງ່າຍໆນີ້ ສົມບັດ ເອົາໄດ້ບໍ່? ນ້ອງເພິ່ນອາບນ້ຳຢູ່. ຫື? ນ້ອງໄປເອົານ້ຳກໍໄດ້. ດຽວມັນຖ້ານ້ອງເພິ່ນກ່ອນ ອີ່ຫຼ້າເພິ່ນອາບນ້ຳຢູ່ ຢ້ານມັນຜິດກົດບໍ່ຕູນກໍໄດ້ເນາະ. ຖືວ່າສົມບັດຊິ້ນສຸດທ້າຍນະ ໄວ້ໃຫ້ລູກສາວເບິ່ງນີ້ພີ່ນ້ອງເນາະ. ເອົາ ເພິ່ນເອົານ້ຳກ່ອນເດີພີ່ນ້ອງ ແປັບໜຶ່ງ. ປັບ. ໂດຍ. ອີຫຍັງ ເຫັນຕົ້ນມັງກອນຢູ່ບໍ່? ບໍ່ແມ່ນ ບໍ່ແມ່ນເຫັນຕົ້ນມັງກອນ. ອ້າຍເຫັນຢູ່ຢ່າງໜຶ່ງ. ໂຕຊິເຫັນໜໍ່ໄມ້ຢູ່ບໍ່? ຮະ? ໂຕຊິເຫັນໜໍ່ໄມ້ຢູ່ບໍ່? ບໍ່ເຫັນ. ບໍ່ເຫັນບໍ່? ໂດຍ. ອ້າຍເຫັນຫຍັງ? ພໍດີອ້າຍເຫັນກ້ວຍສຸກ. ບໍ່ດີ ເພິ່ນຈອງແລ້ວ. ບໍ່? ໂດຍ. ໂອ້ຍ ຕາຍ ເສຍໃຈເດ້. ຈອງໃຫ້. ບໍ່ດີຈອງແລ້ວບໍ່? ຈອງແລ້ວ. ບໍ່ດີເຫັນຄືກັນບໍ່? ຮະ? ເຫັນຄືກັນບໍ່ລາວກະ? ເຫັນກ່ອນແລ້ວ. ໂອ້ຍ ນຶກວ່າບໍ່ຕູນເຫັນໄດ້ນີ້ ນຶກວ່າເຫັນຜູ້ດຽວ ບໍ່ແມ່ນຊະເນາະ. ໂດຍ. ຈັ່ງພໍແຫຼະ ຊິໃຫ້ອັນນັ້ນອີກເດີ. ຮະ? ຊິໃຫ້ໝາກນັດ. ໝາກນັດ? ໂດຍ. ມີອີ່ຫຼີນະ? ມີ. ສຸກບໍ່ລະ? ຍັງ ຖ້າໃຫ້ສຸກກ່ອນ ໃຈເຢັນໆ. ໃຊ້ເບິ່ງ ໃຊ້ສູດໃດມື້ກີ້ນີ້ ເອົາໃໝ່ເບິ່ງດູ. ແທກນ້ຳ. ແທກນ້ຳ. ໂດຍ. ວັດລະດັບມັນບໍ່? ໂດຍ. ສະແດງວ່າໃຊ້ສູດດຽວກັບອ້າຍນີ້. ແມ່ນບໍ່? ອ້າຍກໍຍັງໃຊ້ສູດນີ້ແລ້ວ. ໂດຍ. ອີ່ຫຼີພີ່ນ້ອງ ບໍ່ຕູນໜຶ້ງເຂົ້ານີ້ ບໍ່ຕູນຈະເອົາປະມານຈັກສອງຂໍ້ມື. ໂດຍ. ອັນນີ້ກໍຄືກັນ. ໃສ່ຫຼາຍແລ້ວມັນນານຮ້ອນ. ແມ່ນ. ມັນນານຮ້ອນ ນ້ຳນານຮ້ອນ ແຕ່ມັນນານຂຶ້ນຫາຍໄວນະ. ອັນນີ້ປະມານສອງຂໍ້ມືພໍ. ໂດຍ. ຊີ້ແຫຼະ ອ້າຍເຮັດແຕ່ເກົ່າ. ໂດຍ. ໜຶ້ງເຂົ້ານີ້ມີແຕ່ວັດເອົາໂລດ ປັບ ເກີນຫັ້ນກໍບໍ່ໄດ້ອີກເດ້. ໂດຍ. ກໍຊິວ່ານີ້ ນຶກວ່າລາວເຮັດຫຍັງຈົກປັບໂລດຊັ້ນດອກ. ໂອ້ ວັດລະດັບນ້ຳວ່າຊັ້ນ. ຄ້າຍໆຄືອັນບໍ່ຕູນເຮັດຢູ່ພີ່ນ້ອງ. ໂດຍ. ໃຊ້ໝາກນັດເຈົ້າ? ຫັ້ນເດ້. ຮະ? ຫັ້ນເດ້. ໃຫຍ່ແລ້ວບໍ່? ໂດຍ. ມົດຕົວນີ້ຄືວ່າຫຼາຍ. ຫຍັງ ມັນມີມົດບໍ່? ມົດໂຕແບບມັນມັກຢູ່ໃນເຂົ້າຫັ້ນເດ້. ມົດແດງນ້ອຍຫັ້ນບໍ່? ໂດຍ. ອໍ ມົດນ້ອຍ ໜຶ້ງເຂົ້າແລງພີ່ນ້ອງເອີຍ. ໂດຍ. ອຸ່ນ. ອຸ່ນເຂົ້າບໍ່? ໂດຍ. ໂອ້ ອຸ່ນເຂົ້າແລງວ່າຊັ້ນ. ໂດຍ. ບໍ່ຕາຍ ບໍ່ຕູນຈະກົວແຕ່ຄຽງລາວນີ້ແຫຼະ ອັນນີ້ ວີກໄປຂ້າງໜຶ່ງນີ້ເດ້. ມັນອຽງຫວາ? ແຕ່ກໍຢູ່ຢູ່ ທັງຢູ່ ເວົ້າເຖິງນະ ມັນຂາດໄປຂ້າງໜຶ່ງເລີຍ ກໍຊິວ່ານີ້ນະ. ໂດຍ. ອີ່ມບໍ່ນີ້? ອີ່ມ. ອີ່ມບໍ່? ຊິບໍ່ອີ່ມ. ໂດຍ. ຄວັນເດ້ບາດນີ້. ຄວັນອັນນີ້ກໍແລ່ນຕາມຂ້ອຍ. ມີທາງດຽວ ຄຳເຈົ້າບໍ່ຢາກໃຫ້ມັນຄວັນ. ເຮັດຫຍັງ? ໂຈມມັນນັ້ນອອກ. ຈັກໜ້ອຍກ່ອນ. ໂຈມອອກແລ້ວກໍຈົກໃສ່ຕ່າງຫາກ. ຈັກໜ້ອຍກ່ອນ. ເຮັດແບບນີ້ເລີຍ. ແບບນີ້ເລີຍບໍ່? ໂດຍ ແມ່ພາເຮັດ. ແມ່ພາເຮັດ. ໂດຍ. ປ່ຽນແລ້ວເນາະ. ແນວໃດມັນຊິງ່າຍ ເຮົາກໍປັບປຸງເອົາແຫຼະ. ແມ່ພາເຮັດວ່າຊັ້ນ. ເອົາ ກໍມີແຕ່ວ່ານີ້ແຫຼ້ວ ໂຈມອອກນີ້ ຄັນເຈົ້າຊິປົບຄວັນປົບເມື່ອຍຫຍັງ ອ້າຍວ່າ ນີ້ ນີ້ມາຕັ້ງໄວ້ນີ້ ນີ້ ເອົາຈົກໃສ່ບາດນີ້ ນີ້ ໂອ້ຍ ເນາະ ກໍສະໝັກຄັກແຄ້ນແລ້ວເວາະ. ເອົ້າ ແບບນີ້ກໍສະບາຍເນາະ. ອ້າວ ມັນຊິຍາກຫຍັງ? ໃຄກວ່າເຈົ້າຊິໜີວົນອ້ອມ ອ້ອມໄປອ້ອມມາເຕະໂດນພື້ນນັ້ນ ໝໍ້ເຂົ້າຄ່ຳນະ ຜູ້ແຮງ. ແມ່ນ ຂ້ອຍເຫັນແມ່ຂ້ອຍແບບ ລາວແບບ ເຂົາເອີ້ນວ່າແນວໃດ ແບບຄົວແບບນີ້ບໍ່? ແຕ່ແມ່ຂ້ອຍເຮັດແບບນີ້ ແລ້ວຂ້ອຍເຮັດຕາມ. ແມ່ຂ້ອຍບອກວ່າເປັນຫຍັງເຮັດແບບນັ້ນ ຂ້ອຍບອກວ່າເຮັດຄືແມ່ເຮັດ. ແມ່ຂ້ອຍກໍເລີຍບອກວ່າແບບຫັ້ນນະ ຂ້ອຍຮູ້ສຶກວ່າມັນເຈັບ. ເຈັບຫຼັງ. ເຈັບຫຼັງ ຂ້ອຍກໍເລີຍເຮັດແບບນີ້ ບໍ່ຢາກກົ້ມ ກົ້ມໄປມາໆ ຂ້ອຍຄິດວ່າ ອໍ ຂ້ອຍຄິດວ່າເປັນຕ້ອງເຮັດແບບນີ້ມັນຈຶ່ງຊິແຊບ. ເຮັດກັບເຂົ້າຫັ້ນບໍ່? ໂດຍ. ຄົນໝໍ້ແກງກົ້ມລົງຄົນຊີ້ບໍ່? ໂດຍ. ໂອ້ຍ ເນາະ ຂ້ອຍຄິດວ່າເຮັດແບບນີ້ມັນຈຶ່ງຊິແຊບ. ຂ້ອຍກໍເລີຍເຮັດຕາມ. ໂອ້ຍ ວ່າຈະດອກເລື່ອງນີ້ ບໍ່ແມ່ນຕິ? ຮະ? ບໍ່ແມ່ນແທ້ຈິງເນາະ. ໂດຍ. ມັນເປັນ ເຮັດແບບນີ້ເດ້ ເຂົາເຮັດແບບນີ້ ແບບນີ້ ຂ້ອຍກໍເຮັດຄືກັນ. ແກະແບບນະ. ໂດຍ. ເອົາຕາມແບບເລີຍ. ໂດຍ ແມ່ຂ້ອຍເຫັນຫຼາຍເທື່ອວ່າຂ້ອຍເຮັດແບບນີ້ ແລ້ວແມ່ຂ້ອຍເຮັດວ່າ ເປັນຫຍັງເຈົ້າຄືບໍ່ໄດ້ກົ້ມໄປໃກ້ໆເລີຍ? ຂ້ອຍກໍບອກວ່າເຮັດຄືກັບແມ່ ຂ້ອຍຢ້ານບໍ່ແຊບ. ຂ້ອຍບອກວ່າມັນບໍ່ໄດ້ກ່ຽວ. ເອີຍ ຕອນຂ້ອຍຍັງນ້ອຍ ຕອນນີ້ບໍ່ແລ້ວ. ແຕ່ກໍຍັງບໍ່ຮູ້ເຮັດແບບນີ້. ບໍ່? ຄັກແຫຼະ. ເອົາ ພໍດີຄືທາງບ່າວຕຸນກໍໄດ້ເຂົ້າໄປລົມນຳ ພູດຄຸຍນຳແມ່ຕູ້. ໂດຍ ຫຼືວ່າແມ່ຕູ້ເຈົ້າເດ້ເນາະ. ໂດຍ ແມ່ຍ່າ. ແມ່ຍ່າເນາະ. ໂດຍ ຍ່າຂ້ອຍ ບໍ່ແມ່ນແມ່ຍ່າ ຍ່າຂ້ອຍ. ຍ່າເຈົ້າເນາະ. ໂດຍ. ພໍດີຟັງລາວເວົ້າ ແລ້ວກໍເລົ່າເຫດການ ໂອ້ຍ ພີ່ນ້ອງເອີຍ ແຕ່ດູໂຕນ ໂດຍ ມັນຝັງໃນໃຈລາວອະ. ໂດຍ. ພາບຕິດຕາຈົນຮອດຊຸມື້ນີ້ລາວອະ. ໂດຍ. ລາວເລົ່າສູ່ຟັງ ພີ່ນ້ອງເອີຍ ຄາວສະໄໝເກີດສົງຄາມແຕ່ກີ້ພຸ້ນ. ໂດຍ. ຕາມທີ່ລາວເລົ່າສູ່ຟັງຫັ້ນນະ ແລ້ວກໍຖາມ ບ່າວຕູນຖາມວ່າ ເຫັນຫຼານດີ ເຫັນຫຼານໄດ້ເສົາເຮືອນ ດີໃຈບໍ່ວະ? ດີໃຈນຳຢູ່ສ່ວນໜຶ່ງລາວວ່າ. ໂດຍ. ແຕ່ລາວວ່າ ກໍຍັງເປັນທຸກຢູ່ລາວວ່າ. ໂດຍ. ເປັນທຸກໃນໃຈ. ໂດຍ. ອັນຄວາມໝາຍຂອງລາວນີ້ຄ້າຍໆແບບວ່າ ຄິດຮອດພໍ່ ຄິດຮອດພໍ່ເຈົ້າ. ແມ່ນ. ແລ້ວເປັນຫຍັງ ຄືກັນ ແລ້ວເປັນຫຍັງຄືບໍ່ຢູ່? ໂດຍ. ແລ້ວກະຖ້າຢູ່ເຮືອນໃໝ່. ໂດຍ. ນຳລູກນຳເມຍຈັ່ງຊີ້ນະ. ໃຜກໍຄິດເບິດ. ໃຜຊິບໍ່ຢາກ ມັນມີພໍ່ ເຮົາອາດຊິບໍ່ໄດ້ຢູ່ຈຸດນີ້ກໍໄດ້. ຈັກຊິວ່າແນວໃດເນາະຫຼານເນາະ. ໂດຍ. ກະເຮັດແນວໃດຊັ້ນພີ່ນ້ອງເອີຍ ກະ ໂດຍ ຄິດຊະວ່າເພິ່ນກໍຖືບຸນມາສ່ຳນັ້ນ. ໂດຍ. ເພິ່ນກໍໄປດີແລ້ວ. ໂດຍ. ມີພົບກໍຕ້ອງມີຈາກ. ແມ່ນ. ຂອງທຳມະຊາດ ເຮັດແນວໃດຊະ. ໂດຍ. ບໍ່ຈາກໄວກໍຈາກດົນ. ຄົນເຮົາເນາະ ໂດຍ ບໍ່ຈາກເປັນກໍຈາກຕາຍ. ແມ່ນ. ມັນຄວບຄູ່ກັນ. ໂດຍ ເນາະ ຄູ່ຊີວິດກໍຄືກັນພີ່ນ້ອງເອີຍ ກໍຄື ໂດຍ ທຸ່ມເທກັນນັ້ນແຫຼະ. ໂດຍ. ຄົນເຮົາ ໂດຍ ເອົາໄປມ້ຽນ ເຫັນເອື້ອຍປະໄວ້. ຈັກຄວາມແຕ່ ໄວ້ຫຼາຍໆ ບໍ່ ຄວ່ຳລົງ ປີ້ນອີກມຸມໜຶ່ງຈັກໜ້ອຍ. ໄປແລ້ວ ບໍ່ເປັນ. ຈັກໜ້ອຍເພິ່ນຍ່າງໄປ ໄປຢຽບມັນນັ້ນ ພໍແຮງແລ້ວນະ. ແມ່ນ. ຄວ່ຳເພິ່ນລົງ ນັ້ນແຫຼະ ກໍຍັງວ່າບໍ່ຕິແຫຼະເນາະ. ໂດຍ. ຢາກໃຫ້ໄດ້ເຫັນເຮືອນໃໝ່ ເຮືອນງາມວ່າຊັ້ນ. ໂດຍ. ນັ້ນນະ ລາວວ່ານະ. ໂດຍ. ແມ່ນ ກະຄິດເນາະ ຄັນເຮົາຄິດວ່າ ຄິດອີກແບບໜຶ່ງ ຄັນເຮົາມີພໍ່ ເຮົາຄົງຊິບໍ່ໄດ້ຢູ່ແບບນີ້ກໍໄດ້. ແມ່ນບໍ່? ແມ່ນ. ເພາະແຕ່ກີ້ເຮືອນເຮົາກະ ແຖວນີ້ກະເປັນເຮືອນໄມ້ໝົດຄືກັນ ເຮືອນແບບນີ້ຄືກັນ ແຕ່ວ່າມັນກະຊິໃຫຍ່ກວ່າເຮືອນໂຕນີ້ ເຖິງມັນຊິເປັນເຮືອນໄມ້ ແຕ່ມັນກະໃຫຍ່ ແລ້ວມັນກະງາມ. ມັນບໍ່ຄືກັບເຮືອນເຮົາ ແບບເຮັດໄປໃຫ້ມັນແລ້ວກະຢູ່ໄດ້ກະໄດ້ແລ້ວ. ຖ້າມີພໍ່ ພໍ່ເຮົາບໍ່ຍອມ. ຕ້ອງເຮັດໃຫ້ມັນງາມ ເຖິງມັນຊິເປັນແບບນີ້ກໍຕາມແຕ່ ອັນນີ້ຫັ້ນ ເຫັນບໍ່? ຊິເວົ້າງ່າຍໆ ເພິ່ນ ຖ້າວ່າພໍ່ຍັງຢູ່ເນາະ ກະ ໂດຍ ຄົງຊິສະພາບຄົງຊິບໍ່ເປັນແນວນີ້. ໂດຍ. ເຊື່ອວ່າເພິ່ນກໍຕ້ອງຄົ້ນຄວ້າຫາ ໂດຍ ເນາະ ເຮັດວຽກ ໂດຍ ເຮັດງານ ຫາເງິນຫາຄຳມາ ແລ້ວກໍ ໂດຍ ຊື້ໄມ້ຊື້ຕອກມາແອ້ມ ໂດຍ ຝາໃຫ້ມັນດີ ໂດຍ ວ່າຊັ້ນຊະ. ໂດຍ. ແຕ່ໃນເມື່ອພໍ່ບໍ່ຢູ່ ແລ້ວກະ ໂດຍ ທັງຍາດຕິພີ່ນ້ອງ ຫຼືວ່າທາງນ້ອງເພິ່ນນີ້ກະຊີ້ແຫຼະພີ່ນ້ອງເອີຍ ແອ້ມ ໂດຍ ສາມພໍໄດ້ຢູ່ ໂດຍ. ພໍໄດ້ຢູ່ກັນລົມ ໂດຍ ກັນແດດ ໂດຍ ແຕ່ກັນຝົນນີ້ກະ ບໍ່ໄດ້ ບໍ່ໄດ້ປານໃດ. ໂດຍ. ພຸ້ນເຂົ້າຖ້ວມພຸ້ນພີ່ນ້ອງເອີຍ. ໂດຍ. ໄດ້ສ່ຳນີ້ກໍຍັງຄົນຢູ່ບ້ານນີ້ຊ່ອຍຫັ້ນ ເຂົາບໍ່ໄດ້ຊ່ອຍ ຖືວ່າແລ້ວ. ພໍໄດ້ຄົນຢູ່ໃນບ້ານນີ້ ໂດຍ ເພິ່ນຊົດຊ່ອຍຫັ້ນນະ ເພິ່ນມາຊ່ອຍເຮັດໃຫ້ ຍົກຍໍ ໂດຍ ຍົກຍໍ ແລ້ວກະເຮັດໃຫ້ມັນເບິດເລີຍ ທັງພີ່ນ້ອງເຮັດຊ່ອຍ. ເພິ່ນບໍ່ໄດ້ເຮັດຊ່ອຍນີ້ຖື ໂອ້ຍ ບໍ່ແລ້ວ ເຮົາຊິຢູ່ກໍບໍ່ໄດ້ ແລ້ວໂຕໃດບໍ່ພໍ ແລ້ວເພິ່ນກໍຊ່ອຍນຳແດ່. ຫາມາຕື່ມ. ໂດຍ. ຊ່ອຍກັນ. ໂດຍ ກໍມີແຕ່ສັງກະສີຫັ້ນແຫຼະ ແບບເຮົາບໍ່ມີເງິນ ແລ້ວເຮົາໄປຢືມເງິນເພິ່ນປະມານ 2 ລ້ານບໍ. ໂຕນີ້ບໍ ໂຕມຸງນີ້ບໍ? ໂດຍ ແຕ່ວ່າກໍຍັງຄາຢູ່ຈົນຮອດຊຸມື້ນີ້. ຢືມເງິນໃຜລະ? ຢືມເງິນຂອງຍາດຝັ່ງແມ່ ແລ້ວກະແມ່ລູກຂອງແມ່ເຖົ້າເຈົ້າຂອງທີ່ດິນນີ້. ແຕ່ກະເວົ້ານຳເພິ່ນແລ້ວວ່າ ເຮົາຕ້ອງຂາຍມັນກ່ອນ ເພາະວ່າເຮົາຍັງບໍ່ມີເງິນເດ້. ຂາຍມັນກ່ອນ ເພິ່ນກໍບອກວ່າໄດ້ ເພິ່ນກໍຮູ້ຢູ່ວ່າເຮົາບໍ່ມີ. ເພິ່ນກໍອະນຸໂລມໃຫ້ຢູ່. ໂດຍ. ແຕ່ເຮົາກໍຂໍບອກເພິ່ນຢູ່ວ່າ ໂດຍ ຍັງບໍ່ມີເດີ. ໂດຍ. ເກັບກ່ຽວແລ້ວຂາຍມັນ ໂດຍ ໄດ້ກ່ອນ. ໂດຍ. ຈັ່ງຊິມາໃຊ້. ໂດຍ. 2 ລ້ານ. ໂດຍ. ບໍ່ໄດ້ຮູ້ມາກ່ອນເດ້ພີ່ນ້ອງ. ບໍ່ຕູນບໍ່ໄດ້ຮູ້ມາກ່ອນນະ. ໂດຍ. ເພາະວ່າເຮົາເງິນບໍ່ພໍຄ່າສັງກະສີເລີຍ. ເອົາ ຂະໜາດເສົາສອງຕົ້ນກໍຍັງຢືມ ຢືມເຂົາເຈົ້າ. ໂດຍ. ສອງຕົ້ນ ຫຼືວ່າຕົ້ນໜຶ່ງ ຄືວ່າສອງຕົ້ນປະມານຫັ້ນແຫຼະ. ບໍ່? ຢືມຂອງນ້າບ່າວ. ໂອ້ ຢືມຂອງນ້າບ່າວມາໃຊ້ກ່ອນ. ໂດຍ. ເຫັນຢູ່ຕາລາງເຮືອນເພິ່ນກໍຍັງຢູ່. ນັ້ນບໍ່? ໂດຍ. ມາພ້ອມກັນກັບໂຕນັ້ນບໍ່? ໂດຍ. ນ້າບ່າວໃຫ້ມາໃຊ້ກ່ອນ. ໂດຍ. ແລ້ວເຮົາມີເງິນ ເຮົາຊິຊື້ສົ່ງຄືນ. ເວົ້າແບບນີ້. ຈັກເສົາ? ສອງ ຈັກສອງ ຈັກໜຶ່ງເສົາ ຄືວ່າສອງໂຕນີ້ກັບໂຕນັ້ນບໍ່? ຄືຊິປະມານນີ້ແຫຼະ ຂ້ອຍກໍບໍ່ຮູ້ນຳແດ່. ແຕ່ວ່າເສົານີ້ກໍ ໂອ້ ແກ່ນຄັກເດ້ພີ່ນ້ອງເອີຍ. ໂດຍ. ແຕ່ວ່າຊິແກ່ນຊ່ຳໃດກໍເຈີພ້າເຂົ້າໄປຮຽບຮ້ອຍ. ແມ່ນ. ເດັກນ້ອຍ ອາດຊິເປັນນ້ອງຂ້ອຍກໍບໍ່ຈັກ. ແກ່ນຄັກຢູ່. ໂດຍ. ຈັກຊິແມ່ນເສົາໄມ້ຫຍັງແດ່ໂຕນີ້. ໂດຍ. ແຕ່ວ່າມັນກໍແຕກໄປນຳແດ່. ໂດຍ. ຕອກຕະປູກໍເບິ່ງພີ່ນ້ອງເອີຍ. ຕອກໄປໃຫ້ມັນແລ້ວ. ໂອ້ຍເນາະ. ໂດຍ. ຄືຢູ່ແນມທາງນອກນີ້. ໂດຍ. ປຸດມາພີ້ບາດນີ້ພີ້. ໂອ້ຍ ຕາຍແລ້ວ. ຄັກກະດີນີ້ ແຕ່ວ່າມັນກໍມີຫຼອກທີ່ມັນຢ້ຳຢູ່ນີ້ແຫຼະ. ໂດຍ. ສາມສີ່ຫຼອກເພິ່ນຈິກເຂົ້າໄປ. ໂດຍ. ເອົາ ອົດໃຈລໍເນາະ. ໂດຍ. ຢູ່ນີ້ໄປກ່ອນ. ໂດຍ. ຫວັງວ່າຄົງຈະ ຄວາມຝັນຈະເປັນຈິງແຫຼະ ຕາງ່າຍກໍໄດ້. ໂດຍ. ເນາະ. ກໍຂໍໃຫ້ມັນສົມຄວາມປາດຖະໜາ. ສາທຸແຫຼະເນາະ. ໂດຍ. ກະເບິ່ງນຳກັນນີ້ແຫຼະພີ່ນ້ອງ. ໂດຍ. ເຮັດແນວໃດ ຄືຮູ້ຫັ້ນລະ. ໂດຍ. ໃຊ້ບັກນັດທີ່ວ່າຊິເອົາໄວ້ໃຫ້ອ້າຍ ສຸມໄຟກໍກ່ອນກໍໄດ້. ເພິ່ນຊິເອົາບັກນັດໃຫ້ໄດ້ ມີຢູ່ເພິ່ນວ່າ ແຕ່ວ່າຍັງບໍ່ສຸກເດ້. ແຕ່ວ່າຍັງບໍ່ສຸກບໍ່? ໂດຍ. ບໍ່ເປັນຫຍັງ ໃຫ້ອ້າຍໝາກໜຶ່ງ. ເບິ່ງກ່ອນ. ໃຜ? ຢູ່ໃສ? ໝາກນັດ ຫຼືມັນໝາກນັດ. ອັນນີ້ນີ້ເອົາຕໍ່ລົງມາໄວ້ ພໍໄດ້ມັນຮຸ່ງບໍ່? ຢູ່ຝັ່ງຫັ້ນກໍມີ ໄປເບິ່ງກັນ. ຝັ່ງໃດ? ນີ້ເດ້. ບໍ່? ເປັນໝາກນັດແມ່ເຮົາ. ໝາກນີ້ຫຼືໝາກນັດ? ໝາກ ບໍ່ຮູ້. ໝາກນີ້. ໝາກນັດ. ໝາກນັດ. ໂດຍ. ໝາກນີ້ກັບໝາກນັດໂຕໃດແຊບ? ບໍ່ຮູ້. ແຕ່ແຖວນີ້ເດັກນ້ອຍຊິໄປຖ່າຍຫຼາຍ. ວາງລະເບີດໄວ້ບໍ່? ໂດຍ. ຕາຍ ຊິບໍ່ໄດ້ຢຽບ. ອັນເດ້ ບໍ່ຢາກໄປໄກ. ຊິບໍ່ໄດ້ຢຽບຊະບໍ່ເນາະບາດນີ້. ບໍ່? ຍັງບໍ່ສຸກ. ເອົາ ມັນໃຫຍ່ຊ່ຳໃດເຮີ້ຍ ບາດມັນໃຫຍ່ນີ້? ບໍ່ໃຫຍ່ຫຼາຍດອກ. ຊ່ຳບໍ່ບີແຂ້ງນີ້? ຮະ? ຊ່ຳນີ້. ບໍ່ຮູ້ຄືກັນ. ບີແຂ້ງເຮົານີ້. ເຮົາກໍຖ້າລຸ້ນເບິ່ງ. ຖ້າລຸ້ນເບິ່ງ. ບາງເທື່ອກໍໃຫຍ່ ບາງເທື່ອກໍບໍ່ໃຫຍ່. ບໍ່? ໂດຍ. ເອົ້າ ສາມໝາກ ສີ່ໝາກ ເຈົ້າມັກເດ້ ສີມາໃຫ້ເບິ່ງແດ່ດູ. ໃຫ້ອ້າຍເລືອກບໍ່? ແລ້ວກໍຊິຈົ່ງໄວ້. ເບິ່ງກັນນະ ເບິ່ງ ໂອ້ຍ ຊິບໍ່ຖືກກັບຫຼັກລະເບີດບໍ່ເນາະບາດນີ້. ເອົ້າ ເບິ່ງກັນເດີ ຢືນຢູ່ບ່ອນນີ້. ຊິບໍ່ຖືກຫຼອກ ມັນແຖວໆນີ້ມັນຄົງຊິບໍ່ມີໃຜ ກໍບໍ່ແນ່. ປົດສະຫຼັກມາໃສ່ດອກລະຫວາ ເຫັນວ່າກະ ເຫັນວ່າກໍໄດ້ ເນາະ. ມານີ້ກ່ອນ. ບໍ່ຢາກໄປ. ຂ້ອຍຢ້ານ ເຫັນບໍ່? ເບິ່ງກ່ອນເດີ ໜຶ່ງ ສອງ ສາມ ສີ່ ໃຫ້ອ້າຍເລືອກບໍ່ວ່າໃຫ້ອ້າຍຈອງໝາກໃດຊີ້ບໍ່? ໂດຍ ໂຕຫັ້ນເດີ ໂຕຫັ້ນງາມແມ່ນບໍ່? ຮະ? ຈັກມັນຢູ່ໄກ ຢາກໄປເບິ່ງ ຄືຈັ່ງວ່າຢ້ານນຳແດ່ ຢ້ານນຳແດ່. ເຄ ນີ້ຂ້ອຍຊິເລືອກໃຫ້. ຮະ? ຊິເລືອກໃຫ້. ເລືອກເບິ່ງໃຫ້ອ້າຍນີ້ເດີ. ໂດຍ. ມີໝາກນັດໄວ້ໃຫ້ເພິ່ນນະ ບໍ່ຕູນເຫັນໝາກກ້ວຍແລ້ວພີ່ນ້ອງເອີຍ ນຶກວ່າເພິ່ນບໍ່ເຫັນຊະດອກ. ໂດຍ. ຢ້ານວ່າມັນຫັກຖິ້ມຊື່ໆນະ ມັນສຸກແລ້ວ. ໂດຍ. ຕົວນັ້ນກໍໄດ້ ຫອມໄດ້ກ້ວຍ. ກ້ວຍຕົວຫັ້ນບໍ່? ບໍ່ຖາມຊື່ດອກ ຖາມແຕ່ຊິວ່າມີແຕ່ວ່າກ້ວຍກິນໄດ້ວ່າຊັ້ນ. ກ້ວຍກິນໄດ້ ເນາະ ຕອບບໍ່ຕູນຈົນໄປບໍ່ເປັນເດ້. ມີຢູ່ຊື່ມັນ ແຕ່ຂ້ອຍບໍ່ຮູ້ຈັກ. ຊິວ່າແນວໃດ ມັນກໍເພິ່ນບໍ່ຈັກວ່າຊັ້ນ. ໂດຍ. ເອົາ ນີ້ແຫຼະພີ່ນ້ອງເອີຍ ນອນ ນອນຢູ່ນີ້ໄປກ່ອນເດີ. ນອນຢູ່ນີ້ໄປກ່ອນ. ໂດຍ. ດຽວຈະຄ່ອຍຖ້າເພື່ອນມານຳຫຼັງ. ໂດຍ. ເນາະ ບໍ່ເຫງົາດອກ. ມີ ຜູ້ໃດນ້ອງປັອບນັ່ງຫຼິ້ນນະຈັກໜ້ອຍ. ແມ່ນ. ນັ່ງເຝົ້າເປັນໝູ່. ໂດຍ. ໄວ້ຢູ່ຮົ່ມນີ້ພໍດີພີ່ນ້ອງ. ແມ່ນ. ຮົ່ມລູເນາະ. ຍິ່ງດີຕົງທີ່ວ່າເຮືອນນ້ອງເພິ່ນນີ້ກໍມີຟືນມີໄຟຫັ້ນແຫຼະພີ່ນ້ອງ. ໂດຍ. ເວລາເຮັດວຽກເຮັດງານ ຫຼືເຮັດເຮືອນເຮັດຊານກໍຊ່າງ ກົບໄມ້ກົບຕອກກໍໂອເຄ. ຄືເຮືອນນ້ອງໃຈດີແຕ່ກີ້ກໍຄິດຢູ່ແຫຼະ. ໂດຍ. ຖ້າເຮືອນນ້ອງແຕງຈິງບໍ່ມີໄຟຟ້າເຂົ້າມານີ້ ເປັນຫຍັງ? ຍັງອຸກຢູ່. ຍັງເຮັດບໍ່ໄດ້ຫວາ? ມັນໄດ້ຢູ່ນ້ອງ ແຕ່ວ່າມັນບໍ່ ເພິ່ນວ່າເຮົາຢາກເຮັດໃຫ້ມັນກ້ຽງ ໃຫ້ມັນງາມຫັ້ນແຫຼະ ເພິ່ນເອົາ ໂດຍ ກົບເຫຼົານະ ໂດຍ ຕັດຫັ້ນຕັດນີ້. ຖ້າບໍ່ມີຟືນໄຟນີ້ມັນກະຄ່ອນຂ້າງຈະລຳບາກແດ່. ຕໍ່ແຕ່ເຮືອນແຕງຈິງເອົາ. ວ່ານີ້ແຫຼະ ມັນພໍດີເຮືອນນ້ອງແຕງຈິງເພິ່ນມີແລ້ວ ມັນຕໍ່ເອົານຳເພິ່ນບາດນີ້. ໂດຍ. ມັນກໍຊິສະດວກສະບາຍລະ. ໂດຍ ແລ້ວກໍຈ່າຍເປັນເງິນເດືອນເອົາ. ແມ່ນ. ໂດຍ ບໍ່ແລ້ວ ແລ້ວວຽກແລ້ວງານລະ ເຮົາກໍຈັ່ງໃຫ້ເພິ່ນ. ໂດຍ. ວ່າເສຍເທົ່າໃດເທົ່າໃດຈັ່ງຊີ້ນະ. ໂດຍ. ເນາະ. ກໍຈ່າຍເປັນເດືອນເລີຍຊະ ມັນຈັ່ງຊິສະບາຍ. ກໍຈັ່ງວ່ານີ້ແຫຼະ ກໍຟັງເບິ່ງມັນຊິເຮັດ ເພິ່ນຊິເຮັດນັ້ນ ແນວໃດ. ແມ່ນ ຊິວາງແບບໃດຫັ້ນແຫຼະ. ໂດຍ. ເນາະ ຈັ່ງວ່າກັນ. ໂດຍ. ໂອ້ຍ ແມ່ເຈົ້າໄປໃສຄືຍັງບໍ່ເຫັນ? ຫັ້ນເດ. ອໍ ມາແຕ່ໄຮ່. ໂດຍ ບໍ່ຮູ້ຄືກັນ ຂ້ອຍໄປຢູ່ເຮືອນ. ພໍດີບໍ່ຄ່ອຍພໍ້ດອກພີ່ນ້ອງເອີຍ. ໂດຍ. ມັນເພິ່ນກະຍັງບໍ່ໄດ້ເຫັນຢູ່ ທາງ ຕາຍເບິດແລ້ວ ຕາຍເບິດແລ້ວ. ໂດຍ ບໍ່ເຫຼືອ ໄປມາເຊົ້ານີ້ ໂອ້ ອຸກໃຈແຮງ. ວ່າຊິໄດ້ ຊິໄດ້ກົ້ນມັນຢູ່ບໍ່ປີນີ້ຫັ້ນ ຊິມີເຂົ້າກິນຢູ່ບໍ່ ຄິດຫຼາຍຢ່າງ. ຊິໄດ້ອັນຂາຍມັນໃຊ້ໜີ້ຄ່າສັງກະສີຢູ່ບໍ່ເນາະ? ແມ່ນ. 2 ລ້ານວ່າຊັ້ນພີ່ນ້ອງເອີຍ. ໂດຍ. ເປັນໜີ້. ໂດຍ. ມີມາຫາໄດ້ ໄດ້ຈັ່ງວ່າກັນ. ໂດຍ. ເພິ່ນກໍບໍ່ ເພິ່ນຮູ້ຢູ່ເດ້ວ່າເຮົາບໍ່ມີ. ໂດຍ. ເຮັດແນວໃດຊັ້ນເນາະ? ໂດຍ. ບໍ່ມີຫຍັງມາຕ້ອນຊ້ຳມື້ນີ້. ບໍ່ເປັນຫຍັງ. ມື້ໜ້າ ດີໃຈແລ້ວເຫັນໜ້ານີ້. ບໍ່? ໂດຍ. ບໍ່ເຫັນສອງມື້ເນາະ. ໂດຍ. ຄິດວ່າ ໂອ້ຍ ບໍ່ມາແລ້ວບໍ່ ນັ່ງຈອບນຳ ນັ່ງສ່ອງຢູ່ນີ້ ແຮງກະເຕັກໜີເຊົ້ານີ້ ກໍນັ່ງຢູ່ໃນເຊົ້ານີ້ແຫຼະ ເນາະ. ມີແຕ່ວ່າຂຸດຕັ້ງຫຼັກຖ້າເດີ ໄປ ໂດຍ ນອນຜູກຖ້າ. ຂຸດໃສ່ສອງຫຼັກນີ້ໄປກ່ອນ ຊື້ອູ່ໄປກ່ອນ. ນອນຖ້າກ່ອນ. ອູ່ຜູກນອນຖ້າ. ໂດຍ. ເອີຍ ເອົາ ພີ່ນ້ອງເອີຍ ຜູ້ມາແລ້ວນະ. ໂດຍ. ເຊມາແຕ່ທາງນັ້ນ ມາແຕ່ໃສ? ມາແຕ່ເສຍຫຍ້າ ເສຍຫຍ້າມັນບໍ່? ເປັນແນວໃດມັນນັ້ນ ງາມຢູ່ບໍ່? ຕາຍເບິດແລ້ວ. ອັນລະ ຍຸງໃຫ້ບາດນີ້. ເອົາ ໂອເຄ ເຈົ້ານ້ອງເອີຍ ໜຶ້ງເຂົ້າໜຶ້ງນ້ຳເດີ. ໂດຍ. ໂອເຄ ໄວ້ພຸ້ນລະ ຄ່ຳມັນບໍ່ຄ່ຳ. ໂດຍ. ເຈົ້າຊິມາຢ້ຽມໃໝ່ເດີ. ໂດຍ ຂອບໃຈເດີ. ໂອເຄ ຂອບໃຈຄືກັນ. ຂໍໃຫ້ເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາເດີ ຂໍໃຫ້ເຈົ້າອວຍພອນ. ສາທຸ. ໂດຍ. ຄືກັນ ຂໍໃຫ້ມີຂ່າວໃຫຍ່ໆເຂົ້າມາແດ່ເດີ. ໂດຍ ຂໍໃຫ້ສົມຄວາມປາດຖະໜາເດີ. ສາທຸເນາະ ພີ່ນ້ອງເອີຍ ຕັ້ງໃຈກໍໄດ້ເນາະ. ໂອເຄ ໃຫ້ນ້ອງເພິ່ນໄປໜຶ້ງເຂົ້າກ່ອນ ພີ່ນ້ອງເອີຍ ຢາກກິນຖ້າທາງແມ່ ແມ່ມາແຕ່ໄຮ່ວ່າຊັ້ນເນາະ. ເອົາ ຈັ່ງໃດກໍຝາກເດີພີ່ນ້ອງເດີ ທ້າຍໆຄລິບທາງບ່າວຕົ້ນກໍໄດ້ຝາກພີ່ຝາກນ້ອງ ຜູ້ໃຫຍ່ໃຈດີ FC ເບິດທຸກທ່ານ ຊ່ອຍ ເປັນກຳລັງແຮງໃຈ ແລະ ພິຈາລະນາເບິ່ງນຳກັນເນາະ. ກໍຍັງຂາດຫຼາຍສິ່ງຫຼາຍຢ່າງ ໜຶ່ງ ສຳລັບເຮືອນຊານລ້ານແປ້ນຂອງນ້ອງປັອບນີ້ກະ ນີ້ກະຫາກະເລີ່ມພີ່ນ້ອງເອີຍເນາະ ເຫັນແຕ່ເສົາສອງຕົ້ນເນາະ. ເອົາ ຈັ່ງໃດກໍຝາກນຳແດ່ພີ່ນ້ອງເອີຍ ຢູ່ດີມີແຮງ ໂຊກໝານລ່ຳລວຍ ສຳບາຍດີເດີພີ່ນ້ອງເດີ.